ມາແລ້ວເນາະ. ໂອ້ ໃຊ້ອັນນະ ຂີ່ໄດ້ນະ ລົດຄືອັນດຽວ ພາກັນນັ່ງມາໄດ້ກີ້ນີ້. ຮະ ເອົາຄືນຊ້ອນກັນມາ ລົດບໍ່ມີເບາະບໍ່? ໂດຍເດ້. ເອົ້າ ອັນນີ້ນີ້ ຮອງພື້ນຊື່ບໍ່ອັນນີ້? ສີແທ້ມັນເລີຍໄດ໋. ເອົາ ທາສີແທ້ເລີຍ. ໂດຍ. ເອົ້າ ຄືໄວແທ້ນະ. ເອົາ ບໍ່ໄດ້ຮອງພື້ນກ່ອນບໍ່? ບໍ່ໄດ້ ອັນນີ້ສີແທ້. ທາສີແທ້ຮຽບຮ້ອຍ. ໂດຍ ນີ້ນະ. ຮອງພື້ນໄດ້ສະ ບໍ່ໄດ້ທາບໍ່ນີ້ພໍ່ຊ່າງ? ທາແລ້ວ. ຮອງພື້ນໄວ້ອະນາໄມ. ບໍ່ ໂຕນີ້ນີ້ເພິ່ນທາຢູ່ບໍ່ຮອງພື້ນ? ເພິ່ນມາໃຫ້ອະນາໄມແບບໃຫ້ມັນສະອາດກ່ອນນະ ຈັບຕາມໃນຮອຍ ອະນາໄມແລ້ວຮອງພື້ນ ຮອງພື້ນແລ້ວເບິດ ຕອນມັນແຫ້ງຄັບ. ເອີ ແມ່ ອັນນີ້ນີ້ເພິ່ນທາແລ້ວຮຽບຮ້ອຍແລ້ວບໍ່ຊັ້ນນີ້? ພີ່ລະຊິລິດເນາະ ຈິງ ທາແລ້ວ ສີຟ້າ. ຈັ່ງວ່າ ເອົາ ປົກກະຕິມັນ ໄຟຟ້າເປັນໄມ້ອ້າຍນຳຄໍເຈົ້າເດ້. ປົກກະຕິເຮົາທາສີນີ້ມັນຕ້ອງຮອງພື້ນກ່ອນຕິ. ຮອງພື້ນໄວ້ເປັນມື້ພຸ້ນລະວະ. ເປັນມື້ສອງມື້ພຸ້ນຕິ ປົກກະຕິເນາະ. ອະນາໄມຂີ້ຝຸ່ນຂີ້ຫຍັງແລ້ວ ຄືແບບນີ້ເຮົາກໍບໍ່ໃຫ້ຂຶ້ນໃນສະພາບ ນີ້ມັນກໍບໍ່ໄດ້. ຕິດວົງກອບວົງກົບອີກນີ້ເນາະ. ອອກແລ້ວບໍ່ສະບັດເຊັດນີ້? ຄັດອອກແລ້ວກະດາດ ເສຍເວລາຄັດອີກ. ກັບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລະກະ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດເດີພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຊາຍກົກ ສາຍບຸນອີກແລ້ວພີ່ນ້ອງເນາະ. ກໍພົບພໍ້ກັນກັບນ້ອງພັດໄຊຄືເກົ່າພີ່ນ້ອງເນາະ. ຫຼັງຈາກທີ່ວ່າຫ່າງຫາຍໄປໜຶ່ງມື້ພີ່ນ້ອງເນາະ ວານນີ້ກໍບໍ່ໄດ້ຂຶ້ນມາທາງເຮືອນສາຍຟ້າພີ່ນ້ອງເນາະ. ພໍດີວ່າຄາວຽກພີ່ນ້ອງເອີຍ ກໍບໍ່ໄດ້ລົງໄປຄລິບໜຶ່ງ. ເມື່ອວານນີ້ເປັນຄລິບທີ່ວ່ານ້ອງພັດໄຊມາແຕ່ມື້ກ່ອນພຸ້ນແຫຼະ ນ້ອງພັດໄຊຖ່າຍໄວ້ ແລ້ວມັນເຫຼືອຄລິບໜຶ່ງ ລົງຕອນເຊົ້າພີ່ນ້ອງເນາະ. ພໍດີວ່າມື້ເຊົ້ານີ້ກະມີທາງແມ່ FC ເນາະ ເພິ່ນແຊັດມາຫາ ມາຖາມນ້ອງພັດໄຊ ເພິ່ນກະວ່າ ນ້ອງພັດໄຊຄືບໍ່ເຫັນລົງຄລິບ ວ່າໄປທາງໃດເດ້ວ່າເນາະ. ເພິ່ນກໍເປັນຫ່ວງເປັນຫຍັງຫັ້ນແຫຼະພີ່ນ້ອງເນາະ ເພິ່ນແຊັດມາຖາມໄຖ່ ບໍ່ເຫັນນ້ອງພັດໄຊລົງຄລິບວ່າຊັ້ນເນາະ. ໄດ້ຂໍຂອບບຸນຂອບຄຸນທາງແມ່ເພິ່ນຫຼາຍໆເດີ ທີ່ວ່າເປັນຫ່ວງເປັນໃຍພີ່ນ້ອງເນາະ. ຖ້າເພິ່ນເບິ່ງຢູ່ໃນຕອນນີ້ກໍໄດ້ພີ່ນ້ອງເນາະ. ພໍດີວ່າຄາວຽກຄາງານແດ່ພີ່ນ້ອງ ວານນີ້ກໍເລີຍບໍ່ໄດ້ຂຶ້ນມາເນາະພີ່ນ້ອງເນາະ. ກໍຕິດຕາມເບິ່ງຢູ່ໃນຄລິບໃນທີມງານເນາະ ທີ່ວ່າເພິ່ນມາພີ່ນ້ອງເອີຍ. ມື້ນີ້ກໍຂຶ້ນມາກໍຈັກໂມງຕອນນີ້ເບິ່ງ ແປັບໜຶ່ງ 10 ໂມງພີ່ນ້ອງເນາະ. ຂຶ້ນມາຮອດພໍດີ 10 ໂມງ ຂຶ້ນມາຮອດກ່ອນໝູ່ກ່ອນພວກພີ່ນ້ອງເອີຍ. ຂີ່ລົດຈັກມາຄືເກົ່າພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ບໍ່ໄດ້ເຫັນກັນມື້ໜຶ່ງ ຄິດຮອດຄິດເຖິງຄືເກົ່າ FC ເນາະ. ເອົາ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ອາກາດກໍປ່ຽນທຸກມື້ພີ່ນ້ອງເນາະ. ວານນີ້ກໍໜາວ ໜາວ ລົມເຢັນຈ້ອຍໆ ພີ່ນ້ອງເອີຍ. ມາມື້ນີ້ກໍຮ້ອນແດ່ພີ່ນ້ອງເນາະ ແດດຊິງແຮງເນາະ. ຮ້ອນແຕ່ກໍຍັງມີລົມໆແດ່ພີ່ນ້ອງເນາະ. ຈັ່ງໃດກໍຮັກສາສຸຂະພາບກັນເດີພີ່ນ້ອງເດີເນາະ. ໃຊ້ມື້ນີ້ເນາະ ມາມື້ນີ້ຄືສາມສີ່ຄົນ ມາມື້ນີ້ພີ່ນ້ອງເອີຍ. ເກີດຫຍັງຂຶ້ນເດ້ມື້ນີ້ເນາະ? ໃຊ່ ເພິ່ນຫຼາຍຄົນແທ້ມື້ນີ້ເນາະ. ໂດຍ ໂດຍ ໄດ້ຄົນງານມາໃໝ່ບໍ່? ແມ່ນ ເອົາປ້າເພິ່ນມາຊ່ອຍ. ຮຽກແລ້ວມາຊ່ອຍຮ່ອນຊາຍຕັກນ້ຳໃຫ້. ຜູ້ດຽວລາວ ຕຸດລາວແດ່. ໄວ້ແດ່. ໃຊ້ມາແຕ່ບ້ານພຸ້ນ. ມາແຕ່ປອຍ. ເປັນເອື້ອຍຂອງອັນເມຍພໍ່ຊ່າງນີ້. ໂດຍ. ພໍ່ ແຕ່ພໍ່ລາວຫັ້ນເປັນອ້າຍຂອງອີ່ພໍ່. ຜູ້ດຽວແຫຼະ ເອົາມາຊ່ອຍ ພໍ່ ເພິ່ນບໍ່ມີວຽກເຮັດວ່າຊັ້ນຊະບໍ່? ບໍ່ມີງານເຮັດ. ບໍ່ໄດ້ຜູ້ຊາຍແລ້ວ ຜູ້ຍິງຕິ? ເອົາແລ້ວ ມັນໄດ້ແລ້ວເວີຍ. ຈຳເປັນເລີຍຕິ. ຜູ້ຊາຍກໍບອກໃຜກໍບໍ່ມາບໍ່? ໂອ້ຍ ໄປນຳເອົາສອງສາມລູກ ນະ ເວົ້ານັ້ນນີ້ ໂອ້ຍ ບໍ່ຢາກມາ ເວົ້າຫຼາຍຂ້ອຍວ່າ. ໂດຍ ຄ່ອຍໄປຄ່ອຍມານີ້ລະ. ຢູ່ ຈະໃຫ້ມັນເລັວເດ້. ນັ້ນແຫຼະ ຫາກໍມາມື້ນີ້ບໍ່ນີ້? ຫາກໍມາຮອດຕິ. ມານອນພີ້ບໍ່ນີ້? ຄືເມືອກະໄປກັບ ມານອນກັນ. ກິນຢູ່ນຳ. ໂອ້ ໂດຍ ໂດຍ ມາກິນຢູ່ນຳພໍ່ຊ່າງເນາະ. ໂດຍ. ເອົາເປັນວັນບໍ່ນີ້? ແມ່ນ. ນີ້ແຫຼະ ພໍໄດ້ຮ່ອນຊອກຮ່ອນຊາຍຊ່ວຍກັນເນາະ ເພື່ອຊິໄດ້ລໍ້ໜຶ່ງກໍບໍ່ໄດ້ແມ່ນງ່າຍ ພີ່ນ້ອງ. ຮ່ອນຊາຍກະ ຊາຍມັນຊາຍປຽກເນາະ ມັນຈັ່ງຍາກ. ຮ່ອນຍາກ. ເນາະ ຖືວ່າເພິ່ນເອົາຄົນງານມາເພີ່ມ ພີ່ນ້ອງເອີຍ. ທາງນີ້ກໍພໍໄດ້ປະສົມປອກປະສົມປູນ ກໍບໍ່ເມື່ອຍປານໃດບັດນີ້ເນາະ ຊ່ອຍກັນ. ໄປແລ້ວ. ໃຄກວ່າສອງຄົນ. ຍາມຜົວໄຫ້ກໍ ຍາມຜົວຮ້ອງກໍຊິຍິ້ມເດ້. ຮ້ອງດຸຫຼາຍກໍຈະຫຍຸ້ງໜ້ອຍໜຶ່ງແລ້ວລະ. ໂດຍ. ຕາກແດດ. ໂຍ່ເຮີ້ຍເນາະ. ລາວ ເຮັດໄດ້ວະ ຜູ້ເນາະ ນີ້ແຫຼະ ໄດ້ພີ່ນ້ອງເພິ່ນມາຊ່ອຍ. ໂດຍ ພໍໄດ້ສູບນ້ຳສູບໃນ ພີ່ນ້ອງເອີຍ. ອອກມາສາດທາງນອກແຫຼະ ທາງໃນຮຽບຮ້ອຍ. ເປັນແລ້ວໂຕນີ້ ເປັນເຂົ້າໄດ້ໂຕນີ້. ໂອ້ ຍັງແຕ່ຫ້ອງນີ້. ແມ່ນ. ທາງໃນຍັງເຫຼືອແຕ່ຫ້ອງນີ້ສີ່ຝາ ພີ່ນ້ອງເອີຍ. ແຕ່ວ່າທາງພໍ່ຊ່າງເພິ່ນເລີ່ມອອກມາສາດທາງນອກແລ້ວ ພີ່ນ້ອງເນາະ. ໂຕນີ້ກໍຮຽບຮ້ອຍເນາະ ໄດ້ແຕ່ວານນີ້ບໍ່ນີ້? ແມ່ນ ຕອນແລກນີ້ ຕອນແລກ ຕອນນີ້ມາແລ້ວ. ໃຊ້ເດັກໆເຮົາໄປໃສເບິດແຫຼະ? ໂອ້ຍ ຜູ້ໜຶ່ງໄປຊິບເອັດ ຜູ້ໜຶ່ງໄປຊື້ບັດໂທລະສັບ ແລ້ວໄປຊື້ກາເຟໃຫ້ພໍ່ຫວາ. ເອົາເດ້ ຍ່າງເອົາ ສາຍຟ້າຫາໃດ ໄປ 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 ສາຍຟ້າໄປຊື້ອັນນັ້ນບໍ່? ຊື້ບັດກັບຊື້ກາເຟ. ກາເຟໃຫ້ພໍ່. ໄປດົນລະ ຄືບໍ່ເຫັນໄດ້ຍ່າງ ເພິ່ນຍ່າງໄປແຕ່ດົນລະບໍ່? ຢ່າລັກໄປທາງພີ້ບໍ່ຈັກ. ໂທຫຍອກພໍ່ຢູ່ ຈິງໆໆໆຢູ່. ໄປແລ້ວ ບໍ່ມາໄວເດີວ່າ ຈັກໜ້ອຍເພິ່ນມາແລ້ວບໍ່ເຫັນເຈົ້າໄດ້ວ່າ. ຢ່າເພິ່ນດອກ ໄປຊື້ກາເຟຕິ. ເນາະ ອັນນີ້ມັນຍັງລົງເດ້ ຂຶ້ນຜານີ້ ແລ້ວຜານີ້ນີ້ ເຂົ້າທາງໃນບໍ່ ຄືຕໍ່ທາງນອກເລີຍ? ເອົາເຂົ້າທາງໃນກ່ອນ ແລ້ວ ແລ້ວກໍແລ້ວທາງໃນຈັ່ງໄລ່ໄປເລີຍບາດ. ໂອ້ ສະເໝີໄປເລີຍ. ຕົວນີ້ກ່ອນຕິ. ມັນຊາຍໜຶ່ງເນາະ. ກໍມາເຊົ້ານີ້ຜູ້ນີ້ເນາະ ຈັກລະຊື່ແນວໃດເນາະ ແບບແມ່ຫອມບໍ່? ປ້າຫອມເນາະ ເອີ້ນປ້າກໍໄດ້ ເອີ້ນແມ່ກໍໄດ້ເນາະ. ບໍ່ໄດ້ມີລູກມີເຕົ້າບໍ່ຊະ? ມີລູກສາວຜູ້ໜຶ່ງ. ເອົາ ສາວ ມີຄອບຄົວແລ້ວ? ມີແລ້ວ 16 ປີ. 16 ປີ. 16 ເຂົ້າ 17 ແລ້ວແຫຼະ. ມີຄອບຄົວຮຽບຮ້ອຍ. 16 ປີເອົາຜົວແລ້ວ. ແມ່ນີ້ຈັກປີເອົາຜົວ? ແລ້ວ 14 15 ຄືກັນ. ແມ່ນມີຫຼານຫຼືບໍ່ຈັກ? ມີແລ້ວ. ອ່ານ ຮຽບຮ້ອຍອີກ. ໂອ້ ແສດງວ່າບໍ່ໄດ້ທຳມະດາເດ້ຊັ້ນເນາະ. ຫຼານກໍ 7 ເດືອນລະ. ແສດງວ່າອັນລູກນີ້ເອົາຜົວແຕ່ 15 ພຸ້ນຈັກ. ເອົາປີກາຍນີ້. 16 ປີ. ກຳລັງວ່າຊິ ຄະແນນວ່າຍັງລູກມີຜົວນີ້ ບ່າວນິວມາດຽວອີກແຫຼະ ມັກອີກແລ້ວຈັກໜ້ອຍນີ້. ພໍໄດ້ຫຍອກແມ່ເຖົ້າ ແມ່ເຖົ້າອີກແລ້ວຈັກໜ້ອຍເນາະ. ແມ່ເຖົ້າບໍ່ມີຜົວຫຍອກໂລດ. ອ້າວ ແມ່ເຖົ້າກໍບໍ່ມີຜົວ. ເປີດໃຈບໍ່? ຫາຄູ່ ຫາຄູ່. ມີຜົວແລ້ວ ຫາຄູ່ແລ້ວ. ຫາຄູ່ເດ້. ນ້ອງເຄີຍສະບາຍນະ ຫາແຕ່ຜົວສະບາຍ. ໂອ້ ມາແລ້ວພີ່ນ້ອງເນາະ ພະເອກເຮົາ ຕ້າວສາຍຟ້າ ມາກັບໝູ່ບໍ່ນະ? ເອົາ ເອົາ ໄປ ເຮືອນນ້ອຍເພິ່ນກໍມ້າງອອກຮຽບຮ້ອຍເນາະ ມ້າງແຕ່ທາງໜ້າອັນນີ້ອອກຊື່ໆ ແກວ່າຊິມ້າງອອກເບິດຫຼັງຄາຊະດອກ. ໂອ້ ສະຫວ່າງເສຍດ້ວຍ ແອມ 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 ໂອ້ ເປັນແຕ່ເກົ່າລະຢ້ານເດ້ ບໍ່ໄດ້ຈັບເດ້ ດີແລ້ວ. ມາແລ້ວເນາະ ໂອ້ ໃຊ້ອັນນະ ຂີ່ໄດ້ນະ ລົດຄືອັນດຽວ ພາກັນນັ່ງມາໄດ້ກີ້ນີ້. ຮະ ເອົາ ຄືເຫັນຊ້ອນກັນມາ ລົດບໍ່ມີເບາະບໍ່? ໂດຍ. ເອົ້າ ບໍ່ເຫຼືອບໍ່ເງິນນະ? ເອົາດີ ໝູ່ສາຍຟ້າບໍ່ເຈົ້ານະ? ໂດຍ. ຜ່ານແຖວນີ້ ເຊົ້ານີ້ກະເຂົາມາເອົາຄ່າໄຟຟ້າ ວັນທີເທົ່າໃດມື້ນີ້? 15 ບໍ່ 16 15 ເອົາຄ່າໄຟຟ້າ ເທົ່າໃດ? ແສນປາຍ. ເພິ່ນມາເກັບຄ່າໄຟບໍ່? 180,000 ກັບ 5,000. ເພິ່ນມາເກັບຄ່າໄຟຟ້າ. 5,000. 185,000. ແມ່ນ ໄປກິນຢູ່ຫັ້ນແຫຼະ. ໃຜເປັນຄົນຈ່າຍນີ້? ແລ້ວຊ່າງນີ້ແລ້ວຈ້ະ. ເງິນແມ່ຊ່າງແດ່. ແລ້ວນີ້ໃຜໄປຈ່າຍ? ບ່າວນິວບໍ່ ຄືບ່າວລີ? ແຕ່ກ່ອນຂ້ອຍຈ່າຍຈັກ ບ່າວລີຈ່າຍ ບ່າວລີເອົາໃຫ້ຂ້ອຍບໍ່? ບໍ່ຈື່. ບ່າວນິວ ບ່າວນິວເວົ້າ ບ່າວນິວຊິຈ່າຍ ບັດນີ້ບ່າວນິວຊິຈ່າຍແທນ. ໂດຍ. ໃຊ້ນະ ເຕີມບັດອີກແລ້ວ. ໂດຍ ບັດເບິດແລ້ວ. ມາທາງໃດນີ້? ສະບາຍດີເດີ. ຂ້ອຍເທົ່າໃດ ສາມໃສ່ ຍັງບໍ່ໄດ້ເອົາເງິນໃຫ້ເຈົ້າໄດ້ນະ. ຮະ? ເງິນເຈົ້າເຕີມໃຫ້ຂ້ອຍເທົ່າໃດ ຍັງບໍ່ໄດ້ເອົາໃຫ້. ຢ່າແລ້ວ ບໍ່ເປັນຫຍັງ ໄດ້ແລ້ວ. ໂອ້ ຂອບໃຈ ຂອບໃຈນຳດຽວມາແລ້ວ ມີແຕ່ເອົາເປັດແລ້ວຊິກິນ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ. ໜ້ອຍໂທລະສັບອີກເລີຍ 10,000 ກີບໜຶ່ງດອກ ມັນບໍ່ໄດ້ລວມ ບໍ່ໄດ້ຫຼາຍ. ຂອບໃຈ ຂອບໃຈ. ຄັນວ່າຫຼາຍເປັນແສນສອງແສນກໍຊິເອົາຢູ່ ເພາະວ່າຊ່ວງນີ້ກໍບໍ່ມີຄືກັນ. ຂ້ອຍວ່າປະສົບບໍ່ມີ ບໍ່ມີເດ້ຂ້ອຍນີ້. ໂຢ ເງິນ 4,000 ກີບຕິດກະເປົາໄປ ພໍໄດ້. ແມ່ນ ຖືກຊ່ວງບໍ່ມີກໍບໍ່ມີຈັກກີບເດ້ພີ່ນ້ອງເນາະ. ເຄີຍມາແລ້ວນີ້ກໍສົດໆຮ້ອນໆເລີຍ ບາງເດືອນກີ້ນີ້ກໍ ເຕີມໃຫ້ແດ່ ອີດາກອີເລືອພີ່ນ້ອງເນາະ. ເຕີມໃຫ້ແດ່ ເປັນຫຍັງ? ເຕີມບັດໃຫ້ແດ່. ເຕີມບັດບໍ່ເປັນ? ອ້າວ ສະໝັກເປັນ ສະໝັກນີ້ ໃສ່ ສະໝັກນີ້ເປັນ. ກໍກົດເອົາໃສ່ນີ້ ເບິ່ງຊິບອກນີ້ ດອກຈັນ 121 ເບິ່ງອ້າຍຊິສອນນີ້ ມາເຕີມເທື່ອໜ້າເດ້ ຊຸມອ້າຍບໍ່ມາເດ້. ແລ້ວກໍດອກຈັນນີ້ຈື່ໄວ້ເດີນີ້ ຊິແຄປໄວ້ໃຫ້ເດີ. ເດີ ເດີ ຂໍລົງເດີ ວິທີເຕີມບັດເດີ. ໄວແນ່ ເຕັມ ນີ້ ກົດເລກມັນໃສ່ບາດນີ້ ເບິ່ງຕາມນີ້ແຫຼະ ເລກມັນນີ້ ນີ້ ນີ້ ຈຳເອົານີ້ ເລກ ອ່ານໄປເທື່ອລະໂຕນີ້ ເລກຫຍັງນີ້? ເລກ 0. ກົດໃສ່ເລກ 0 ແລ້ວກໍຫຍັງ? ເລກ 1. 1. ກົດໃຫ້ມັນເບິດທຸກໂຕເລີຍ. 9. ກົດໃສ່ 9. ເລກ 9 ເລກ 9 ກັບເລກຫຍັງ? 8. 8 ແລ້ວກະຫຍັງ? 5 ກ່ອນ. ກົດໃສ່ຕາມເລກມັນຫັ້ນແລ້ວ. ຮຽນເອົາແຫຼະ ເຕີມບັດກໍໃຫ້ໝູ່ເຕີມໃຫ້ຕະຫຼອດ ບັດຊຸມອ້າຍບໍ່ມາເດ້ ບັດເຮືອນແລ້ວນີ້ກໍຫ້ວຍເນາະ ມີຄົນມາຫາເຕີມບໍ່ເປັນເດ້ ຕ້ອງຮຽນເອົາເອງນຳ. ຈຳຕົວນີ້ເຫຼືອເລີຍບໍ່? ຮະ? ໃສ? ຈຳລັວໆເລີຍ ມັນສາມໂຕກະ ສາມໂຕກະຈຸດ ສາມໂຕ ໂຕລະສາມ ແລ້ວຕໍ່ໄປອີກ ອັນນີ້ 0 2 1 1 1 6 3 ສີ່ຫຼ່ຽມ ບໍ່ແມ່ນ ກົດອອກ ໂອເຄ. ເບິ່ງວ່າເງິນເຂົ້າບໍ່. ຄັນມີຕົວເລກຜິດມັນກໍບໍ່ໄດ້ອີກເດ້. ໂດຍ. ຄັນມີຕົວເລກຜິດກໍ ເບິ່ງດູ ເບິ່ງນີ້ ນີ້ເຂົ້າແລ້ວ 10,000 ກີບ ຖິ້ມໄດ້ບັດນີ້. ເລ່ນກັນມື້ໜຶ່ງເນາະ. ໂດຍ ມື້ໜຶ່ງຈຶ່ງໄດ້. ຮະ? ເອີ ມື້ໜຶ່ງເນາະ. ບໍ່ໄດ້ຖາມຫາອ້າຍບໍ່? ຖາມ. ຖາມໃຜ? ສະໝັກກ່ອນ. ເອົ້າ ຖາມນຳບ່າວນິວ. ເອີຍ ແມ່ພາ ແຕ່ວ່າສະໝັກກໍເປັນຕິ. ໃຜໝູ່ເຈົ້າບໍ່ອັນນີ້? ໂດຍ. ເອີ ລູກນ້າບ່າວ. ລູກນ້າບ່າວ. ລວກສະໝັກໄດ້ລະ. ເພິ່ນມາສົ່ງບໍ່ ຄືເພິ່ນມາຫຼິ້ນນຳເລີຍ? ມາສົ່ງແລ້ວກໍມາ ກະເທີນມາສົ່ງແລ້ວກໍມາຫຼິ້ນເລີຍ. ເອີ ໂອເຄ ໂອເຄ. ເຂົາ ໃສຄືວ່າວານນີ້ພາກັນໄປຊື້ຊອກຊື້ສີແລ້ວບໍ່? ທາສີແລ້ວຄືແນວໃດອັນ? ທາແລ້ວ. ຮະ? ທາຍັງ ແຕ່ທາໃຫ້ເບິ່ງດູປະ. ຍັງບໍ່ທັນ ເປັນແນວໃດ? ທາແລ້ວແຫຼະ ແລ້ວລາວຕົວະເຮົາບໍ່ນິວນະ ວ່າຊິພາໄປຊື້. ຕົວະຫຍັງຫັ້ນນະ? ລາວວ່າຊິພາໄປຊື້ ຕາຍແລ້ວ. ພາໄປຊື້? ໂດຍ. ຊື້ແບບໃດ? ຂຶ້ນໄປເບິ່ງຢູ່ຫຼັງລົດລາວເຕັມສີ. ຮະ? ເດ້. ອັນນີ້ນີ້ຮອງພື້ນຊື່ບໍ່ອັນນີ້? ສີແທ້ມັນເລີຍນະ. ເອົາ ທາສີແທ້ເລີຍ? ໂດຍ. ເອົ້າ ຄືໄວແທ້ນະ. ເອົາ ບໍ່ໄດ້ຮອງພື້ນກ່ອນບໍ່? ບໍ່ໄດ້ ນີ້ສີແທ້. ເອີ ທາສີແທ້ຮຽບຮ້ອຍ. ໂດຍ ນີ້ນະ. ຮອງພື້ນໄດ້ສະ ບໍ່ໄດ້ທາບໍ່ນີ້ພໍ່ຊ່າງ? ທາແລ້ວ. ຮອງພື້ນໄວ້ອັນໃໝ່. ບໍ່ ໂຕນີ້ນີ້ເພິ່ນທາຢູ່ບໍ່ຮອງພື້ນ? ເພິ່ນມາໃຫ້ອະນາໄມແບບໃຫ້ມັນສະອາດກ່ອນນະ ຈັບຕາມໃນຮອຍ. ອະນາໄມແລ້ວຮອງພື້ນ ຮອງພື້ນແລ້ວເບິດ ຕອນມັນແຫ້ງຄັບ. ເອີ ແມ່. ອັນນີ້ນີ້ເພິ່ນທາແລ້ວຮຽບຮ້ອຍແລ້ວບໍ່ຊັ້ນນີ້? ພີ່ລາວຊິຫຼິ້ນເນາະ ຈັກໜ້ອຍ. ທາແລ້ວ. ທີ່ວ່າ ເອີ ຈັ່ງວ່າ ເອົາ ປົກກະຕິມັນ ໄຟຟ້າເປັນໄມ້ອ້າຍນຳຄໍເຈົ້າເດ້. ປົກກະຕິເຮົາທາສີນີ້ມັນຕ້ອງຮອງພື້ນກ່ອນຕິ ຮອງພື້ນໄວ້ເປັນມື້ພຸ້ນລະວະ. ເປັນມື້ສອງມື້ພຸ້ນຕິ ປົກກະຕິເນາະ. ອະນາໄມຂີ້ຝຸ່ນຂີ້ຫຍັງແລ້ວ ຄືແບບນີ້ເຮົາກໍບໍ່ໃຫ້ຂຶ້ນໄດ້ສະພາບ ມັນກໍບໍ່ໄດ້. ເອີ ຕິດວົງກອບວົງກົບອີກນີ້ເນາະ. ອອກແລ້ວບໍ່ສະບັດເຊັດນີ້? ຄັດອອກແລ້ວກະດາດ ເສຍເວລາຄັດອີກ. ເອີ ໃສ່ຜ້າມາພີ້ກ່ອນ ມາພີ້ ອ້າຍຍັງບໍ່ໄດ້ລົມນຳແລ້ວ. ຖ້າໄປໃສນະ ເພິ່ງໄປ. ອອກແລ້ວ ອອກໝູ່ບ້ານນີ້ແລ້ວເພິ່ນ. ໂອ້ໂຫ ໄປ. ໂອ້ ເພິ່ນທາສີແທ້ຮຽບຮ້ອຍພີ່ນ້ອງເນາະ. ອ່ະ ພີ່ ໄອ້ຖາມນີ້ ໃຜທານີ້? ໃຜທານີ້ນີ້? ບໍ່ນິວພາທາ ອີພີ່. ເອົາ ພີ່ເຮົາ ມາປັ້ນເຂົ້າ. ໂດຍ ໂດຍ. ສາມຄົນ. ໂອ້ ຖືວ່າເພິ່ນທາໄວເນາະ. ປົກກະຕິນີ້ຕ້ອງປະໃຫ້ຜ້າມັນແຫ້ງຄັກໆ ພຸ້ນແຫຼະ ທາກັນເນາະ. ແລ້ວກໍເຮົາທາຮອງພື້ນກ່ອນ ຕາມມັນຫັ້ນນະ ເພິ່ນຕາມຂັ້ນຕາມຕອນ. ອັນນີ້ເພິ່ນມື້ດຽວກັນເລີຍ ທາສີແທ້ເລີຍບໍ່? ດອກແດງເລີຍບໍ່? ໂອ້ ຄັກອີ່ຫຼີເນາະ. ຕອນເຊົ້າຫາທາສີຮອງພື້ນ ຕອນແລງໄປຍ້ອງສີແທ້ເລີຍ. ໄລ່ຄາເດ້ບາດນີ້. ເພິ່ນບໍ່ໄດ້ຖາມພໍ່ຊ່າງບໍ່ ສາວາທາແນວໃດ? ຖາມຢູ່ ແຕ່ວ່າເພິ່ນວ່າຊິຮອງພື້ນໄວ້ຊື່. ແລ້ວອັນທາສີແທ້ແລ້ວບໍ່ໄດ້ຖາມ ເພິ່ນເຮັດເລີຍ. ເອີ ຂອງກິນບໍ່ມີບໍ່? ເອົາມາຢູ່ ໄປເອົານຳແມ່ພໍ່ຊ່າງໄປ. ຢູ່ໃສ? ເດ້ ໃນກະຕ່າລົດນາຍຫະ ເອົາມາເບິດທຸກຢ່າງຫະ ດຽວຊິເອົາໃຫ້ ເອົາມາໂລດ ໃນກະຕ່າລົດຫະເດີ ເອົາມາໃຫ້ລາວກິນໄປ. ມີປີ້ງໝູກັບປີ້ງຂາເປັດ ເອົາມາໃຫ້. ເອີ ກິນກັນນະ ເອົາສອງມາ. ເອີ ມີແນວມາກິນບໍ່? ຊື້ໄດ້ ເຫຼືອມັນ. ເອີ ເນາະ ແຕ່ວ່າເພິ່ນທາແລ້ວ ໂອ້ ໄວອີ່ຫຼີ ຄືວ່າຊື້ມາ ພໍ່ຊ່າງບອກແລ້ວ ຜູ້ບອກວ່າຈັ່ງຊິທາ ແຕ່ວ່າ ໄປທາ ບໍ່ທາຮ້ອນນະ. ແມ່ນ ແມ່ນ ປົກກະຕິ ຕາມຈິງເຮົາກໍຕ້ອງອັນທາອັນຮອງພື້ນທົ່ວເບິດກ່ອນເນາະ ທົ່ວເບິດເຮືອນກ່ອນ ແລ້ວເຮົາຈັ່ງ ນ້ອຍໆນະ. ແມ່ນ. ຂ້ອຍຫຼາຍ ພໍເລີຍ ໄມ່ ມັນກໍເປັນສອງທາງ ທາງຮອງພື້ນ ທາງສາສີ ທາງ ໂດຍ ກິນໂລດນີ້ ໃສ່ ເພື່ອກັນ ເຈົ້າຊິກິນບໍ່? ບໍ່ ມານັ່ງ ມານັ່ງຫຼິ້ນ ມາ ພໍ່ຊ່າງ ກິນລະ ປີ້ງໝູກັບໄຂ່ເປັດ ເຈົ້າໄດ້ຈ້ະ ເອົາໄວ້ແລ້ວບໍ່? ເອົາໄວ້ນີ້ແຫຼະ ເມື່ອຍຢູ່ ກິນເຜັດບໍ່? ນີ້ຄືພາພວກນີ້ນີ້ ຄາບໍ່ໄດ້ແບບນີ້ເນາະ ມັນຍັງບໍ່ແຫ້ງຄັກນີ້ເນາະ ບໍ່ໄດ້ ເພາະວ່າມັນ ຄັນພາບໍ່ແຫ້ງຄັກນີ້ ມັນກະຊິບໍ່ຕິດເນາະ. ພໍ່ຊ່າງບໍ່ໄດ້ໂຕຊ່ອຍ ພໍ່ຊ່າງໄວຢູ່ແລ້ວ. ໂອ້ຍ ເປັນຜູ້ຊ່ອຍເດ້. ເອື້ອຍ ຊິສຸກລຳຄົນຂີ້ປູນ. ຂອງເພິ່ນນີ້ແຫຼະ ຕັກນ້ຳແຫຼະ ຊິກິນຄືກັນຫັ້ນແຫຼະ. ມາແລ້ວນະ ເຈົ້ານີ້ດື້ອີກ ມັນຈະກິນນີ້ ເອົາ ລອງກິນ. ເວລາເຈົ້າຢາກອີກ ແຕ່ຕາມຈິງນີ້ຕ້ອງສາບແລ້ວເບິດກ່ອນພີ່ນ້ອງ ພາຍນອກພາຍໃນແລ້ວເບິດ ແລ້ວຈັ່ງທາບາດດຽວ. ແມ່ນ ສາບເບິດແລ້ວ ແລ້ວເຮົາຈັ່ງອະນາໄມປັດ. ນີ້ຄືມັນຕິດແບບນີ້ນີ້ ມັນຄືນົວແລ້ວເພິ່ນ ນີ້ໆໆ ມັນຄືນົວແລ້ວ. ອໍ ເທຍາດອກເພິ່ນທາໄວ້ແລ້ວ ແລ້ວກະບໍ່ເປັນຫຍັງພີ່ນ້ອງເນາະ ວ່າມັນກະ ຢ້ານເພິ່ນບໍ່ຮູ້ແດ່ ບໍ່ຈັກເຂົາເວົ້ານິວກໍເນາະ ຄືວ່າຮູ້ບໍ່? ກໍບໍ່ໄດ້ວ່າຫຍັງດອກພີ່ນ້ອງເນາະ ເພິ່ນຊື້ມາທາກໍທາ ມັນກໍຊິບໍ່ຈັບປານໃດພີ່ນ້ອງເນາະ. ສີຫຍັງ ຄອນບູລີບໍ່? ຄອນບູລີອັນນັ້ນອັນນີ້ ຄອນບູລີເທົາ ມັນຈະອອກແບບເທົາໆ ພີ່ນ້ອງເນາະ. ຄັນແນວຄອນບູລີຂາວນີ້ຄືເຮືອນນ້ອງບັດໄຊເລີຍພີ່ນ້ອງເນາະ ມັນຊິອອກຂາວໆ ຄ້າຍໆ ສີອັນນັ້ນເລີຍ ກະຊິງາມຄົນລະແບບເນາະ. ຄືນີ້ກະຍັງບໍ່ໄດ້ຂູດ ຍັງບໍ່ໄດ້ໄມ້ພີ່ນ້ອງເນາະ ຕ້ອງອະນາມອກອະນາໄມໄປກ່ອນ ຕາມບ່ອນທີ່ວ່າມັນປູນຍ້ອຍລົງມາຫັ້ນນະພີ່ນ້ອງ. ການຕະກຸກຕິກິ ມັນຕ້ອງອະນາໄມຄັກກ່ອນພີ່ນ້ອງເນາະ. ເມື່ອເພິ່ນທາແລ້ວຮຽບຮ້ອຍແລ້ວພີ່ນ້ອງເນາະ ທາຫ້ອງໜຶ່ງຕິ ຮະ? ເຈົ້າເຫັນອ້າຍບໍ່? ຄືບໍ່ເອີ້ນໃສ່ອ້າຍຊະ? ແມ່ນໃຊ່ບໍ່? ຕອນຈະເກີດ ຕອນທາງຮອດ ຕອນຮອດໂຄ້ງນະ ຮອດບ້ານສຽງ. ເອົານ້ຳຈຸ່ມແພນີ້ເຊັດບໍ່ອອກເລີຍນີ້ເນາະ ຕ້ອງໄດ້ກະດາດຊາຍເນາະ. ຕ້ອງເກັບອັນ ຊາວຕົກ 2-3 ຊົ່ວໂມງກໍບໍ່ແລ້ວ ອັນໜຶ່ງ ສີຕິດອັນນີ້ຮະ ໜຶ່ງແລ້ວ ອະນາໄມ ເອົາອະນາໄມກ່ອນໄດ໋. ແມ່ນແລ້ວ ກ່ອນເຮົາຊິທາ ບໍ່ແລ້ວ ຂ້ອຍເຄີຍເຮັດນະ ແລ້ວຂ້ອຍໄລ່ທັງລະພັນ ທັງມັນຈະອອກແຕ່ເຮືອນເຂົາກໍໄດ້ ມັນບໍ່ງາມຫຍັງກໍໄດ້ ເອົາໃຫ້ທັງລະພັນ ຈົນມັນງາມໄປເລີຍ. ເພາະວ່າຕາມມັນກອງກົບໄປຊັ້ນນີ້ເນາະ ບານປະຕູນີ້ນະ ຄັນເຮົາໄດ້ທາ ເຮົາກໍຕ້ອງອະນາໄມກ່ອນນີ້ເນາະ ອະນາໄມກ່ອນ ອະນາໄມໃຫ້ມັນກ້ຽງ ມັນນັ້ນພຸ້ນແຫຼະພີ່ນ້ອງ. ມີສະກອນເຫຼັກແດ່ ໂຕນີ້ບໍ່ ມື້ແລງນີ້ ໂຕນີ້ບໍ່? ຄັນວ່າອອກແທ້ແຫຼະ ໄປຈັບຫົວສາຍຟ້າໄປ ບິນໄປຈັບໄປນີ້ ຫ້າວໃສ່ຈັກໂຕລະແສນໜຶ່ງສາຍຟ້າ. ຄັນໄດ້ຖືກນີ້ຊື້ກະໂລມໃຫ້ເຈົ້າເລີຍ. ຊື້ມາທາໃສ່ໃຫ້ເບິດເລີຍກະໂລນ. ແຕ່ວ່າສີນີ້ຄົບເບິດແລ້ວເນາະ ເພິ່ນຊື້ມາໃຫ້ຮຽບຮ້ອຍ ຄົບແລ້ວ. ປັນຫາແຕ່ຊິພໍຫຼືບໍ່ເທົ່ານັ້ນ. ແຕ່ວ່າເພິ່ນຍັງບໍ່ໄດ້ບອກບໍ່ວ່າຊິຈ້າງຊ່າງ ເຂົາຊິທາເອງ? ບໍ່ເຂົ້າໃຈນະ ຍັງບໍ່ເຂົ້າໃຈ ຜູ້ຊ່າງກໍຍັງບໍ່ຮູ້ເນາະ. ສະແດງວ່າເພິ່ນຊິທາເອງບໍ່ຈັກເນາະ. ກໍຖາມເບິ່ງ ຜູ້ໃຫຍ່ເພິ່ນໃຫ້ເຮັດແນວໃດພີ່ນ້ອງ. ເພິ່ນຢ້ານວ່າ ເພິ່ນວ່າລອງສີລອງຫຍັງຫັ້ນນະ. ຊ່າງແນະນຳໃຫ້ແລ້ວກໍຢ່າແຫຼະ. ອັນນີ້ກໍຈັກວ່າຢາກລອງຊື່ບໍ່ຈັກອັນນີ້ເນາະ ລອງທາເບິ່ງຊື່ນີ້ ເສື່ອມ. ເບິ່ງມັນກະແບບໜຶ່ງຢູ່ພີ່ນ້ອງເນາະ. ໄດ້ຢູ່ ແຕ່ວ່າເຮົາບໍ່ໄດ້ເອົາໄມ້ກ່ອນ. ແມ່ນ. ເກັບໄວ້ກ່ອນ. ເນາະ ກິນເຂົ້າ ເສື້ອຜ້າ. ມາລີໄປຖາມ ຮະ? ໝູ່ນາວ່າ ຖາມເຂົາ ເຈົ້າໄດ້ເບິ່ງນຳບໍ່? ຍິນບໍ່ ລີວ່າມີງົບຢູ່ຈ້າງຊ່າງ. ທາສີນີ້ຕິ? ໄປແລ້ວ. ມາລີກໍບໍ່ຮູ້ຊ້ຳບໍ່ວ່າເພິ່ນຊິທາ? ລາວກໍຄິດວ່າສາບໄປສັ່ງແລ້ວ ຜູ້ບໍ່ຈັກເນາະ. ມັນກໍເປີດໃກ້ໆ ປ່ອຍມັນຊະ ປ່ອຍໃຫ້ແບກມັນຊະ ຢ່າໄປບົງນ້ຳ ເຖິງວ່າໄປນະ ເອົາບົງນ້ຳອາຍຸ. ແມ່ນແຫຼະ ຢ້ານຕົວດຽວນັ້ນແຫຼະພີ່ນ້ອງເນາະ. ຢ້ານແບບເຮົາທາແລ້ວມັນ ສົມມຸດວ່າບໍ່ແມ່ນຊ່າງຫັ້ນນະພີ່ນ້ອງເອີຍ ບໍ່ແມ່ນຊ່າງເຮົາທາກໍຫ້ອຍມັນຊິບໍ່ຄັກປານໃດແຫຼະພີ່ນ້ອງເນາະ. ປາກນ້ຳມັນ. ໄປແລ້ວ. ຜູ້ກ່ອນທ້າຍນີ້ກໍ ເຂົາເຄີຍເຮັດລົດສີຜູ້ຍິງສາວພຽງ. ລາວກໍເຄີຍທາບໍ່? ທາຢູ່ສຸດາເດ້. ເປັນແບບຂອງໂຄງການ ກໍບໍ່ຍັງທຳໄດ້ກໍສົມຄວນ. ປັດໄຈພຽງ ທາສີບໍ່ຍ້ອຍບໍ່ຕົກແລ້ວໂອເຄ. ບໍ່ຍ້ອຍກໍມັນກໍ ແມ່ນ ເຮົາກໍຕ້ອງມີຈັງຫວະມັນໃດ ນ້ອງບັດໄຊກໍ ໂອ້ ຄັດຄໍເລີຍຂ້ອຍ ຈະບິນ ປະທານໂຮງຮຽນ ໂອ້ 2-3 ມື້ໃຫ້ແລ້ວ. ໂດຍ ໂອ້ຍ ເຮົາທາເຮືອນເຮົາ ທາສະເພາະພາຍໃນຊື່ກໍຍັງ ອັນແລກໆກໍບໍ່ໄດ້ເປັນດອກ ແລ້ວພໍ່ເພິ່ນບອກກໍເປັນແດ່ ພີ່ນ້ອງກໍເຄີຍທາຢູ່ ທາເຮືອນຕົວເອງຊື່ ເຂົາເຈົ້າມາທາແລ້ວໄດ້ພັກກ່ອນເດ້. ພັກແຫ້ງເພື່ອນອນ ເບິ່ງຊົ່ວໂມງມັນແບບທາໃໝ່. ແມ່ນ ປົກກະຕິນີ້ເຮົາ ຄັນແນວວ່ານັ້ນນີ້ ລອງພື້ນນີ້ປະມານຈັກສອງຮອບ ຄັນວ່າສີມັນຫຼາຍນີ້ ຈັກຮອບໜຶ່ງກໍໄດ້ຢູ່ ແຕ່ວ່າອັນນັ້ນກໍຈະໃຫ້ມັນແຈ້ງກໍສອງຮອບເນາະ. ປະຈັກ ກະວ່າມັນແຫ້ງໆແດ່ ແລ້ວກະທາສີຮອງພື້ນອີກ ແລ້ວກະປະໄວ້ກ່ອນຈັກມື້ໜຶ່ງ ແລ້ວກະຈັ່ງລົງສີແທ້ ພີ່ນ້ອງເອີຍ. ແບບເຮົາບໍ່ເພື່ອນ ແມ່ນ ຕາມ ເພື່ອນບໍ່ແຫ້ງ ເຮົາປັ່ນກ່ອນ ມັນຈະເຮັດຢູ່ ເພື່ອນ້ຳບໍ່ພໍ ມັນຈະລາຍ ລາຍຈະເຮັດ. ແລ້ວໃຄແຕ່ວ່າເພິ່ນຫາກະທາຫ້ອງດຽວເນາະ. ແຕ່ວ່າຕົວອື່ນກະທາງເບິ່ງເພິ່ນຊິມາທາອີກບໍ່ມື້ນີ້ເນາະ ກໍຍັງບໍ່ຮູ້ພີ່ນ້ອງເອີຍ. ຄັນວ່າທາກໍດຽວຊິບອກເພິ່ນແນະນຳເພິ່ນຕື່ມຫັ້ນແຫຼະ. ນ້ອງບໍ່ໃຊ່ກໍບໍ່ໄດ້ຮູ້ຊ່ຳໃດວ່າເພິ່ນທາສີນີ້. ວານນີ້ເຈົ້າບໍ່ໄດ້ມາເນາະ. ແມ່ນ ເຮົາບໍ່ໄດ້ມາວານນີ້ ຄັນວ່າມາກໍຊິປຶກສາບອກກັນຢູ່. ເອົາ ມີແຕ່ວ່າແນວນັ້ນແຫຼະຊະພີ່ນ້ອງເນາະ ຄລິບນີ້ກໍໄດ້ເນາະ ກະອັບເດດໃຫ້ເບິ່ງຄ່າວໆກ່ອນ ເຮືອນນ້ອງສາຍຟ້າບຸນທະວີເນາະ. ພໍ່ຊ່າງເພິ່ນກໍເລີ່ມສາບພາຍນອກພີ່ນ້ອງເອີຍເນາະ ແຕ່ວ່າທາງໃນຊັ້ນນີ້ກໍ ຫ້ອງສາຍຟ້ານີ້ກໍແລ້ວຮຽບຮ້ອຍແລ້ວພີ່ນ້ອງເອີຍ. ເຂົ້າມານອນຫ້ອງເກົ່າຮຽບຮ້ອຍເນາະ. ວານນີ້ບໍ່ໂຕນີ້ແລ້ວນີ້ ຫາກະແລ້ວວານນີ້. ວານນີ້ລ້ຽງ ລ້ຽງກັບທາງໜ້ານີ້ກໍຕ້ອງເຊົ້າວານນີ້. ເລີຍອອກນອກ ຮອບແລງອອກນອກກັບລ້ຽງນະ. ໂດຍ ໂດຍ. ເພາະວ່າລ້ຽງມັນຍາກ ເຮົາເຮັດລະອຽດແຮງ. ໂອ້ ໄດ້ຫາໄດ້ຫ່ວງ. ແມວເພິ່ນກະເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ສຳລັບຄລິບນີ້ລຳລາໄປກ່ອນເດີພີ່ນ້ອງເດີ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຂອບບຸນຂອບຄຸນພໍ່ໆແມ່ FC ທີ່ເຂົ້າມາຮັບຊົມຄລິບນ້ອງພັດໄຊແຕ່ຕົ້ນຈົນຈົບເນາະ. ສົ່ງມາລ່ຳລວຍພີ່ນ້ອງເອີຍ ເຮັງໆລວຍໆຕະຫຼອດປີ ແລະ ຕະຫຼອດໄປເນາະ. ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.